ສານຂ້ອງລອຍ. ເລີ່ມຕົ້ນເຮົາກໍ່ຕົວແບບລາຍສອງ, ກໍ່ລາຍສອງ, ຍົກສອງຂ້າມສອງ, ຍົກສອງຂ້າມສອງ, ລາຍສອງທຳມະດາ. ແລ້ວກໍໃສ່ໄມ້ຂັດກົ້ນ, ແລ້ວກໍເລີ່ມສານ. ເລີ່ມສານນີ້ແມ່ນເຮົາສານແບບລາຍຂັດ, ຕອກສານສອງເສັ້ນ, ສານລາຍຂັດ, ສານງ່າຍໆເນາະ, ຜູ້ໃດສານກໍເປັນ. ສານລາຍຂັດຂຶ້ນມາປະມານນີ້ເນາະ, ສານຂຶ້ນມາອີກໜ້ອຍໜຶ່ງ ປະມານນີ້ ແລ້ວເຮົາກໍເອົາເຕົ້າເນາະ, ເອົາຕອກຝັ່ງເບື້ອງຊ້າຍສານມາເບື້ອງຂວາ, ເອົາຕອກຝັ່ງເບື້ອງຂວາສານມາເບື້ອງຊ້າຍເນາະ, ສານໄຂວ້ກັນແບບນີ້ ກໍສານເປັນລາຍຂັດຄືເກົ່າ, ສານແລ້ວກໍເໜັບສົ້ນຕອກລົງໄປ. ຈາກນີ້ແລ້ວເຮົາກໍເອົາຄໍຂ້ອງ ແລ້ວເຮົາກໍຜ່າຕອກຊັ້ງນັ້ນເພື່ອມັນມ້ວນງ່າຍ. ນີ້ເຮົາມ້ວນເໜັບທຳມະດາ ເພາະວ່າຍັງຈະໄດ້ຂອບ. ອັນນີ້ມັນຂັ້ນຕອນການສານສຳເລັດ.